ຄຸນຈັດຕະວາ ບົວພັນ ອິນທະປັນຍາ ເປັນກຳມະການປະຈຳພັກ, ທ່ານເປັນຮອງເລຂາຄະນະບໍລິຫານງານພັກແຂວງໄຊສົມບູນ. ໃນຕອນເຊົ້າຂອງວັນທີ 17 ກັນຍາ ປີ 2024 ທີ່ຫ້ອງປະຊຸມຫ້ອງວ່າການແຂວງໄຊສົມບູນ ໄດ້ຈັດພິທີປະກາດການຈັດຕັ້ງການນຳຂັ້ນສູງຂອງແຂວງໄຊສົມບູນຂຶ້ນ ໂດຍການເປັນປະທານຂອງສະຫາຍ ພອຍຄຳ ຮຸ່ງບຸນຍວງ ເລຂາພັກແຂວງ, ເຈົ້າແຂວງແຂວງໄຊສົມບູນ, ມີທ່ານ ພົນຈັດຕະວາ ຫຸມພັນ ຜິວເຂັມພອນ ຮອງຫົວໜ້າກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ, ເຂົ້າຮ່ວມມີຄະນະປະຈຳພັກແຂວງ, ກຳມະການພັກແຂວງ, ມີບັນດາພະແນກການ, ອົງການ, ກົມກອງອ້ອມຂ້າງແຂວງ, ຕະຫຼອດຮອດເລຂາພັກເມືອງຫ້າເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມໃນຄັ້ງນີ້. ໂດຍປະຕິບັດຕາມມະຕິກົມການເມືອງສູນກາງພັກ ສະບັບເລກທີ 030/ກມສພ ວ່າດ້ວຍມາດຕະຖານຂອງພະນັກງານນຳພາຄຸ້ມຄອງ ແລະ ອີງໃສ່ແຜນກຳນົດພະນັກງານຄຸ້ມຄອງຂັ້ນສູນກາງ ແລະ ປະຕິບັດຕາມມະຕິ 031 ຂອງກົມການເມືອງສູນກາງພັກ ແລະ ຂໍ້ກຳນົດເລກທີ 02/ກມສພ ວ່າດ້ວຍການແຕ່ງຕັ້ງພະນັກງານ. ດັ່ງນັ້ນ, ໃນພິທີ ສະຫາຍ ເລັງ ລໍ ຍົງສະເຈຍວາ ຮອງຫົວໜ້າຄະນະຈັດຕັ້ງແຂວງໄຊສົມບູນ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການບົ່ງຕົວແຕ່ງຕັ້ງກຳມະການປະຈຳພັກ, ຮອງເລຂາຄະນະບໍລິຫານງານພັກແຂວງໄຊສົມບູນ ສະບັບເລກທີ 230/ກມສພ ຂອງເລຂາທິການໃຫຍ່ສູນກາງພັກ ໄດ້ຕົກລົງບົ່ງຕົວແຕ່ງຕັ້ງ ສະຫາຍ ພົນຈັດຕະວາ ບົວພັນ ອິນທະປັນຍາ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງໄຊສົມບູນ ເປັນກຳມະການປະຈຳພັກ ທັງເປັນຮອງເລຂາຄະນະບໍລິຫານງານພັກແຂວງໄຊສົມບູນ. ໂອກາດດຽວກັນນີ້, ສະຫາຍ ພອຍຄຳ ຮຸ່ງບຸນຍວງ ເລຂາພັກແຂວງ, ເຈົ້າແຂວງແຂວງໄຊສົມບູນ ໄດ້ຍົກໃຫ້ຮູ້ຄວາມສຳຄັນຂອງການປັບປຸງໃນຄັ້ງນີ້ ເຊິ່ງເປັນເຫດການປົກກະຕິຂອງລະບົບການຈັດຕັ້ງ ເພື່ອແນໃສ່ເຮັດໃຫ້ວຽກງານໄດ້ຮັບການປັບປຸງດີຂຶ້ນ. ຍັງໄດ້ຮຽກຮ້ອງໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ໃນຄັ້ງນີ້ ແລະ ທຸກພາກສ່ວນ ຈົ່ງເອົາໃຈໃສ່ເພີ່ມທະວີຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງເຂັ້ມງວດ ເພື່ອຮັບປະກັນຄວາມສະຫງົບປອດໄພ ແລະ ເຮັດສຳເລັດໜ້າທີ່ວຽກງານທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້ໄດ້ເປັນຢ່າງດີ. ທີ່ມີສະພາບທີ່ພິເສດຕ່າງໜ້ອຍໜຶ່ງ.